ໄປໃຫ້ສຸດທຸກຄົນເນາະ ໄປໃຫ້ສຸດເນາະ ຕາມແຜນ. ອໍເດີນີ້ 40 ຫຼຽນເດີທຸກຄົນເດີ. ຕາມຊື້ອີກບາດໜຶ່ງ ຕາມຊື້ອີກບາດໜຶ່ງ ອໍເດີນີ້ ຂຶ້ນໄປຂຽວລະ. ມາ ອໍເດີນີ້ມີໂອກາດຂຶ້ນໄປຂຽວຕໍ່. ເສຍດາຍແຕ່ວ່າມັນຂຶ້ນໄປຂຽວກ່ອນແທ່ງນີ້ເນາະ. ຖ້າແທ່ງນີ້ເປັນແດງນີ້ ຂ້ອຍໝັ້ນໃຈສຸດເນາະ ຈັ່ງໃດກະຂຽວນະ. ອໍເດີຄູນເງິນທຸກຄົນເນາະ ອໍເດີທີສີ່ເນາະ. ທີ່ຈິງເຮົາກະເດີນເງິນຕາມແຜນຫັ້ນແຫຼະ ເດີນເງິນຕາມລະບຽບເນາະ. ເດີນເງິນຕາມແຜນຕາມລະບຽບທີ່ເຮົາວາງໄວ້ ໄປ 10 ໄປ 20 40 80. ອໍເດີນີ້ຈັ່ງໃດກະຂຽວລູກ. ກັບກຣາຟເຫິງລະ ແນ່ນອນເນາະ ຕາຫຼາຍລະ ກຣາຟວິເຄາະກະບໍ່ໄດ້ລະເນາະ. ເນາະ ຕະຫຼາດມັນກະປ່ຽນໄປແຫຼະ ຮູບແບບໂຕທີ່ເຮົາເທຣດມີກຳໄລກະຜ່ານໄປ ຜ່ານໄປເນາະ. ກຣາຟໂຕໃໝ່ເກີດຂຶ້ນມາ ເອົາໄປເອົາມາເທັກນິກທີ່ເຮົາໃຊ້ໄດ້ຜົນກະອາດຈະບໍ່ໄດ້ຜົນກະມີເດ້ ຖ້າຢູ່ກັບກຣາຟເຫິງເກີນໄປເນາະທຸກຄົນເນາະ ມີໂອກາດທີ່ຈະຕິດລົບເນາະ. ອັນນີ້ຄືປະສົບການຂອງຂ້ອຍເອງເນາະ. ຖ້າงั้ນເຮົາໃຊ້ເວລາຊ່ວງໜຶ່ງເນາະ ເຂົ້າມາເທຣດເນາະ ກະຄືວ່າສະມາທິຂອງຄົນເຮົາມັນກະບໍ່ໄດ້ຢູ່ແບບເປັນ 2-3 ຊົ່ວໂມງເນາະ. ຢ່າງໜ້ອຍເຮົາກະໂຟກັສເນາະ ຈັກ 10 ນາທີ 20 ນາທີ 30 ນາທີເນາະ. ໂອເຄ ຄົນເນາະ ດຽວມາເບິ່ງນຳກັນ ວ່າຈະເປັນຈັ່ງໃດ. ອີກ 1 ນາທີ ອີກ 1 ນາທີ. ທຸກຄົນເນາະ ສຳລັບເຮົານີ້ກະມາເບິ່ງຂ້ອຍເທຣດເປັນກໍລະນີສຶກສາຄືເກົ່າເນາະ. ກະຄືວ່າຫັ້ນແຫຼະເນາະ ການເທຣດເນາະ ມັນກະມີໄດ້ມີເສຍ. ເຮົາບໍ່ໄດ້ເນາະ ເຮົາກະເສຍສອງແນວນີ້ແຫຼະເນາະ. ຜູ້ໜຶ່ງບໍ່ໄດ້ ມັນກະຕ້ອງມີຜູ້ໜຶ່ງໄດ້ເນາະ ປະປົນກັນໄປ. ແຕ່ຫຼັກໆເນາະ ເຮົາກະເຮັດຈັ່ງໃດລະ ໃຫ້ເປັນກຸ່ມຄົນທີ່ໄດ້ກຳໄລເນາະ. ຖ້າงั้ນຕ້ອງຫາເຕັກນິກ ວາງແຜນການເທຣດມາດີໆ ທຸກຄົນເນາະ ວາງແຜນການເທຣດມາດີໆ. ໂອເຄ ມາ ຕາມທີ່ເບິ່ງກຣາຟເນາະທຸກຄົນເນາະ ແລ້ວກະເບິ່ງອິນດິເຄເຕີໂຕຊ່ວຍນີ້ ຄ່ອນຂ້າງທີ່ຈະສະວິງແດ່ໜ້ອຍໜຶ່ງເນາະ ເບິ່ງຕາມໄສ້ທຽນເນາະ. ໂອເຄ ມາ ດຽວເຮົາມາເບິ່ງບິດຄອຍເນາະ. ໂອ້ ບິດຄອຍນີ້ໂອເຄຢູ່ດາຍທຸກຄົນເນາະ. ໂອເຄທຸກຄົນເນາະ ມາ ດຽວຮອບນີ້ຂ້ອຍຈະເທຣດກຣາຟຂອງບິດຄອຍເນາະ. ບິດຄອຍຕອນນີ້ລາຄາຂຶ້ນມາເນາະ ຮອດ 81,000 ປາຍໆເນາະ ກະຫຍັບຂຶ້ນມາເນາະ ຈາກ 70,000 ປາຍເນາະ ຈາກຕອນທີ່ມັນລົງໄປຮອດ 60,000 ປາຍໆເນາະທຸກຄົນເນາະ ແລະມັນກະກັບຂຶ້ນມາເນາະ ສຳລັບບິດຄອຍເນາະ. ຂ້ອຍເອງນີ້ກະມັກບິດຄອຍນີ້ລະເນາະ. ໂອເຄ ໂອເຄທຸກຄົນເນາະ ກະສຳລັບອິນດິເຄເຕີເນາະ ທີ່ຂ້ອຍນຳໃຊ້ເປັນປະຈຳເນາະ ສຳລັບທີມງານມືໃໝ່ເນາະ ອາດຈະຍັງບໍ່ຮູ້ເນາະ. ໂຕນີ້ທຸກຄົນເນາະ ເສັ້ນສີຟ້າໆທາງລຸ່ມນີ້ເອີ້ນວ່າເນັດວອລຸມເນາະ. ເນັດວອລຸມນີ້ຈະໃຊ້ໄດ້ຜົນໃນຊ່ວງໄຊເວ ເປັນແທ່ງທຽນສະຫຼັບນີ້ໄດ້ຜົນເດີ. ເສັ້ນມັນຊີ້ລົງເຮົາກົດຊື້ ເສັ້ນມັນຊີ້ຂຶ້ນເຮົາກົດຂາຍໄດ້ຜົນເນາະ. ແລະໂຕຕໍ່ມາຈະເປັນ MACD ເນາະ ອັນນີ້ກໍເບິ່ງແນວໂນ້ມຄ່າວໆເນາະ ເບິ່ງແນວໂນ້ມຄ່າວໆເນາະ ແລ້ວກໍເບິ່ງວອລຸມເນາະ ເບິ່ງການຕັດກັນ. ໂຕນີ້ສອງເສັ້ນ ໂຕນີ້ Moving Average Double ທຸກຄົນເນາະ ຊື່ມັນໂຕນີ້ເລີຍເນາະ. ມາ ສຳລັບທຸກຄົນເນາະ ທີ່ເຂົ້າມາຮ່ວມມີດຕິ້ງຂອງຂ້ອຍ ກະຄືເວົ້າເນາະ ຂ້ອຍກະໄດ້ເນັ້ນຢ້ຳເປັນປະຈຳເນາະ ຂ້ອຍເທຣດສົດໆໃຫ້ທຸກຄົນເບິ່ງເນາະ. ເອົາເປັນກໍລະນີສຶກສາ ທຸກຄົນເອົາເງິນເດໂມອອກມາຝຶກເທຣດຕາມຂ້ອຍກະໄດ້ເນາະ ຖ້າວ່າຢາກເທຣດຕາມ. ຖ້າໃຜທີ່ມີເງິນຈິງບາດນີ້ເນາະ ຢາກເທຣດຕາມກໍຕ້ອງວິເຄາະນຳກັນດີໆ ທຸກຄົນເນາະ. ເຮົາວິເຄາະຕົງ ເຮົາຈະອອກຕາມເນາະ. ຂ້ອຍເອງກະຊິພະຍາຍາມເອີ້ນໄວໆເນາະ ເອີ້ນໄວໆເນາະ. ແລະທີ່ສຳຄັນກະເງິນຂອງທຸກຄົນເນາະ ທຸກຄົນກະຕ້ອງຕັດສິນໃຈເນາະ ໂດຍຕົນເອງ ມັນຈະເປັນການດີເນາະ. ມາ ການເທຣດທຸກຄົນເນາະ ມັນບໍ່ມີຄຳວ່າ 100% ເນາະ. ຖ້າງານບໍລິຫານຕົ້ນທຶນເນາະ ຮອບນີ້ເອົາຕົ້ນທຶນມາ 300 ເນາະ ຈະບໍລິຫານໃຫ້ມັນໄດ້ປະມານສີ່ ຫຼືວ່າຫ້າໄມ້ເນາະ. ຖ້າເຮົາບໍ່ພາດຮອດສີ່ຫ້າໄມ້ຕິດໆກັນນີ້ ເຮົາມີກຳໄລແນ່ນອນເນາະ. ອໍເດີແລກຈະໄປ 10 ຫຼຽນເນາະທຸກຄົນເນາະ. ອໍເດີແລກ 10 ຫຼຽນ ພາດແລ້ວຈະຄູນເປັນ 20 10 20 40 80 ເນາະ. ອັນນີ້ຄືຮູບແບບການຄູນເງິນທີ່ຂ້ອຍຖະໜັດເນາະ. ຖ້າໃຜທີ່ໄດ້ຕິດຕາມຂ້ອຍ ຫຼືວ່າໄດ້ເບິ່ງຄລິບຂ້ອຍທີ່ເອົາລົງໄປຢູ່ໃນຊ່ອງຢູທູບເປັນປະຈຳ ກໍໜ້າຈະຮູ້ທຸກຄົນເນາະ. ຂ້ອຍມັກຄູນເງິນແບບນີ້ເນາະ ແລ້ວກໍຕົ້ນທຶນບໍລິຫານແບບນີ້ເນາະ. ໂອເຄ ທຸກຄົນເນາະ ຕອນນີ້ກໍເອີ້ນໄດ້ວ່າເລີ່ມປັບໂຕເນາະ ລົງມາ. ໂອເຄ ອໍເດີນີ້ຈະເປັນອໍເດີແລກເນາະ. ມາ ດຽວມາເບິ່ງນຳກັນທຸກຄົນເນາະ. ຕາມໄດ້ສວນໄດ້ເນາະ. ໃຜທີ່ຢາກເທຣດຕາມຂ້ອຍ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ອໍເດີແລກຕາມຊື້ເລີຍທຸກຄົນເນາະ. ສາເຫດທີ່ກົດຊື້ອໍເດີນີ້ ຕາມເນັດວອລຸມໄປເດີທຸກຄົນເດີເນາະ ຕາມເນັດວອລຸມໄປເນາະ. ເນັດວອລຸມຊີ້ລົງມາ ແລະເບິ່ງຈາກແທ່ງທຽນຍ້ອນຫຼັງເນາະ ເປັນຂຽວແດງສະຫຼັບກັນຢູ່ທຸກຄົນເນາະ ເປັນຂຽວແດງສະຫຼັບກັນຢູ່ເນາະ ເຫັນບໍ່? ຂຽວແລ້ວກະແດງເນາະ ຊ່ວງນີ້ອາດຈະເປັນໄຊເວເນາະ. ມາເບິ່ງນຳກັນທຸກຄົນເນາະ ບໍ່ມີຄຳວ່າ 100% ເນາະ ຕອນທ້າຍມັນອາດຈະຂຶ້ນໄປໃຫ້ເຮົາໄດ້ເນາະ. ມາ ແໝ ຈັ່ງໃດລູກ? ອໍເດີແລກມັນຄືນິ່ງແທ້ບະ ກະຈວດຫັ້ນແມ່ເນາະ ຕາມຊື້ຂຶ້ນໄປ ປຶບ ປັບໝາກ 10 ເລີຍທຸກຄົນເນາະ. ອໍເດີແລກແຮງໝານ ຈັດເຕັມ ໄປກັນຕໍ່ທຸກຄົນເນາະ. ໝັ້ນໃຈສ່ຳໃດກໍຄືເວົ້າທຸກຄົນເນາະ ບໍລິຫານເງິນນີ້ແຫຼະສຳຄັນທີ່ສຸດເນາະ ອາໄສປະສົບການ 50 ປີ ບໍ່ແມ່ນເດ້ທຸກຄົນເນາະ. ມາ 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 ອາໄສປະສົບການທີ່ເຮົາໄດ້ສຶກສາຮຽນຮູ້ມາເນາະ ເຮົາກໍຕ້ອງໝັ້ນໃຈໄວ້ກ່ອນລະເນາະ. ອໍເດີນີ້ທຸກຄົນເນາະ ໂອເຄ ຕາມຂາຍເດີ ຖ້າມັນຍັງຢູ່ໃນໂຊນນີ້ນີ້ ຂ້ອຍຈະຕາມຂາຍເນາະ ເພາະວ່າເນັດວອລຸມບໍ່ຊັດເຈນເນາະທຸກຄົນເນາະ. ເສັ້ນມັນນີ້ຄ້າຍໆກັບ ມັນຈະງໍຊີ້ລົງເນາະ ມັນຈະງໍຊີ້ລົງເນາະ ແຕ່ວ່າມັນຂຶ້ນມາຄ່ອນຂ້າງທີ່ຈະສູງເຕີບເນາະ ແລະໂຊນນີ້ກະເອີ້ນໄດ້ວ່າເປັນໂຊນໄຊເວເນາະ. ຂ້ອຍຄິດວ່າມີໂອກາດສະຫຼັບລົງມາແດງໄດ້ເນາະ ເບິ່ງຈາກແທ່ງທຽນຂຽວຂຶ້ນໄປເນາະ ລັກສະນະແບບນີ້ ຈະເປັນແທ່ງທຽນສະຫຼັບລົງມາແດງງາມໆໃຫ້ເຮົາໄດ້ບໍ່? ເອີຍ ລົງມາລູກ ລົງມາ ຈວດລົງມາ ຈວດລົງມາ ປຶບ ໂອ້ ນິ່ງກິບເລີຍທຸກຄົນເນາະ ລົງບໍ່ໄດ້ເນາະ ສະແດງວ່າຍັງບໍ່ກັບໂຕລົງມາທຸກຄົນເນາະ. ໂອ້ ຍັງຂຶ້ນໄປຕໍ່ເສີຍເນາະ. ເບິ່ງຈາກ MACD ກໍຮູ້ສຶກວ່າ ມັນເລີ່ມປັບໂຕລົງມາແລ້ວເນາະ ເຮົາກໍເລີ່ມຕາມຂາຍເນາະ. ບໍ່ເປັນຫຍັງ ອິນດິເຄເຕີບໍ່ຊັດເຈນເນາະ. ຄູນເງິນເນາະ ຈາກ 10 ໄປ 20 ອໍເດີນີ້ ຕາມຂາຍເດີທຸກຄົນເດີ ຕາມຂາຍ. ມາ ຮູ້ສຶກວ່າມັນເລີ່ມນິ່ງເນາະທຸກຄົນເນາະ ຮູ້ສຶກວ່າມັນເລີ່ມນິ່ງເນາະ. ຂຶ້ນມາສີ່ແທ່ງທຽນຂຽວນີ້ມີໂອກາດພັກໂຕໄດ້ເນາະ. ມາລຸ້ນໄປນຳກັນທຸກຄົນເນາະ. ເນັດວອລຸມກໍງໍຂຶ້ນເນາະ ເມື່ອກີ້ນີ້ເນາະ ແຕ່ວ່າມັນງໍຂຶ້ນແບບໜ້ອຍໜຶ່ງເນາະ ງໍຂຶ້ນໜ້ອຍໜຶ່ງ. ໂອ້ ບໍ່ວ່າຊິຂຶ້ນໄປຕໍ່ ຂຽວມາຫຼາຍໄມ້ແລ້ວເດ້ທຸກຄົນເນາະ. ລົງມາໄດ້ ອໍເດີນີ້ຈັ່ງໃດກະແດງ. ລົງມາ ລົງມາ ປຶບລູກ ປຶບລູກ ແດງ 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 ໝັ້ນໃຈສຸດ ຈັ່ງໃດກະແດງ. ນີ້ທຸກຄົນເນາະ ລຽບຮ້ອຍ ວິນ. ໂອ້ຍ ໄປກັນຕໍ່ທຸກຄົນເນາະ. ຫຼັກໆທຸກຄົນເນາະ ຊ່ວງທີ່ເຮົາວິເຄາະກຣາຟເດີເນາະ ຢ່າຫງຸດຫງິດ ຢ່າຫົວຮ້ອນເນາະ ເຮັດຈັ່ງໃດກໍໄດ້ໃຫ້ອາລົມຂອງຕົວເອງຜ່ອນຄາຍທີ່ສຸດເນາະ. ມາ ອໍເດີນີ້ນີ້ ໂອເຄ ຕາມຊື້ເດີທຸກຄົນເດີ ອໍເດີນີ້ຈະຊື້ຂຶ້ນໄປເນາະ. ມາ ທີ່ຈິງແລ້ວນີ້ຄ່ອນຂ້າງທີ່ຈະສວນກັບ MACD ເນາະ ເພາະວ່າ MACD ນີ້ເປັນແນວໂນ້ມຂາລົງເນາະ ວອລຸມແດງມາເນາະ. ແຕ່ອໍເດີນີ້ນີ້ມັນແບບ ໂອ້ ກ້ຳກຶ່ງອີ່ຫຼີເນາະ ກ້ຳກຶ່ງອີ່ຫຼີເນາະ. ກະລັງເລຢູ່ເມື່ອກີ້ນີ້ເນາະ ເພາະວ່າເນັດວອລຸມກໍບໍ່ຊັດເຈນເນາະ. ໂອ້ຍ ກັບລົງມາອີ່ຫຼີເນາະ. ນີ້ ຖ້າແມ່ນນັ້ນນີ້ຜ່ານກ່ອນເນາະ ເສຍດາຍອໍເດີ. ຈວດຂຶ້ນທຳແມ ຈວດລູກ ຈວດ ຈວດ ຈວດ. ໂອ້ຍ ແຮງຂາຍ ຄືມາຫຼາຍແທ້ ອຶບ ບໍ່ໄດ້ທຸກຄົນເນາະ ສະແດງວ່າມັນເລີ່ມກັບລົງມາອີກແລ້ວເນາະ. ໂອ້ຍ ເນັດວອລຸມນີ້ຈະໃຊ້ບໍ່ໄດ້ຜົນຕິດໆກັນໃດ ຖ້າວ່າແທ່ງທຽນມັນບໍ່ສະຫຼັບເນາະ ເພາະວ່າມັນເປັນຂຽວມາສີ່ເລີຍເນາະ ແດງມາສີ່ເລີຍ. ໂອເຄ ເນັດວອລຸມງໍຂຶ້ນເນາະ. ມາ ອໍເດີນີ້ປັບເງິນ 20. ໂອເຄທຸກຄົນເນາະ ອໍເດີນີ້ເດີ. ໂອ້ ແຮງຂາຍມາຫຼາຍຈັກຊີ້ ຕາມຊື້ບາດໜຶ່ງ ຕາມຊື້ບາດໜຶ່ງ ຕາມຊື້ ຕາມຊື້ ຕາມຊື້. ມາ ອໍເດີນີ້ນີ້ ທີ່ຈິງເນາະ ເມື່ອກີ້ນີ້ເນາະ ຖ້າມັນເປັນແດງສັ້ນໆຢູ່ນີ້ນີ້ ຂ້ອຍຕາມຂາຍແລ້ວເນາະ ແຕ່ວ່າແດງມັນຈວດລົງມາຍາວຈັ່ງຊີ້ນີ້ ຂ້ອຍຢ້ານມັນສະຫຼັບຂຶ້ນໄປເນາະ. ສະຫຼັບຂຶ້ນໄປຂຽວງາມໆເລີຍເນາະ ເພາະວ່າມັນລົງມາຫຼາຍແທ່ງແລ້ວຫັ້ນນະ. ເຮີ້ຍ ຕີລັງກາວິນເລີຍທຸກຄົນເນາະ ອໍເດີນີ້. ຢືນວິນໆນີ້ມັນບໍ່ສະໃຈເນາະ ຕ້ອງຕີລັງກາວິນເລີຍ. ຈັ່ງໃດທຸກຄົນເນາະ ມີຄົນຕາມຄົນສວນບໍ່ເນາະ? ຕາມໄດ້ສວນໄດ້ເດີທຸກຄົນເດີເນາະ ວິເຄາະກຣາຟໄປນຳກັນເນາະ. ຂ້ອຍເອງກໍບໍ່ໄດ້ມາຈາກອະນາຄົດເນາະ ບໍ່ໄດ້ຮູ້ລ່ວງໜ້າວ່າມັນຊິເປັນຂຽວ ຫຼືວ່າເປັນແດງເນາະ. ທຸກຢ່າງມັນຢູ່ບົນພື້ນຖານການວິເຄາະທຸກຄົນເນາະ. ຖ້າຮູ້ລ່ວງໜ້ານີ້ເຂົາບໍ່ເອີ້ນວ່າການວິເຄາະເດ້. ຖ້າงั้ນກໍບໍລິຫານຕົ້ນທຶນດີໆ ຮັກສາຕົ້ນທຶນຂອງເຮົາໄວ້ໃຫ້ໄດ້ເນາະ ອັນນີ້ເປັນສິ່ງທີ່ສຳຄັນສຸດ. ມາທຸກຄົນເນາະ ອໍເດີນີ້ຂຽວຂຶ້ນມາຍາວຈັ່ງຊີ້ ຂາຍເດີ ຕາມຂາຍບາດໜຶ່ງມາ. ປະ ບໍ່ເຊື່ອນະວ່າມັນຊິຂຶ້ນຈວດບາດ. ອຸ້ຍ ແຮງຊື້ມາຫຼາຍມາ. ອໍເດີນີ້ທຸກຄົນເນາະ ມາລຸ້ນໄປນຳກັນ. ມັນຂຶ້ນຂຽວຄ່ອນຂ້າງທີ່ຈະສູງຈັ່ງຊີ້ນີ້ ຄິດວ່າພັກໂຕໄດ້ເນາະ ແຕ່ກະອັນຕະລາຍຕອນ 1 ວິ 2 ວິເນາະ ຈວດຂຶ້ນໄປແຮງອີ່ຫຼີ. ລົງມາໄດ້ບໍ່ ອໍເດີນີ້? ເພາະວ່າເນັດວອລຸ່ມຊີ້ຂຶ້ນຊັດເຈນຫັ້ນນະເນາະ. ອໍເດີນີ້ມີໂອກາດເນາະ ລົງມາພັກໂຕແດງໄດ້. ລົງມາແດງຍາວໆ ໃຫ້ອຸ່ນໃຈແດ່ລູກ. ແດງໜ້ອຍກະແດງ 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 ປຶບ ນີ້ທຸກຄົນເນາະ. ແປັບດຽວເຮົາໃຊ້ເວລາເທຣດນີ້ ຖາມວ່າໄດ້ກຳໄລລະບໍ່ 10% ນີ້ ໄດ້ແລ້ວເດ້ທຸກຄົນເນາະ. ຕົ້ນທຶນ 300 ເຮົາບວກມາຮອດ 37 ຫຼຽນແລ້ວເນາະ. 10% ນີ້ງ່າຍໆເນາະ ເທຣດແບບຊິວໆ ເທຣດແບບງ່າຍໆນີ້ ໃຜກໍເຮັດໄດ້ເນາະ. ແຕ່ວ່າແນ່ນອນທຸກຄົນເນາະ ຄົນເຮົາມັນມັກຄວາມທ້າທາຍເນາະ ກຳໄລນ້ອຍມັນບໍ່ສະໃຈ. ໄປກັນຕໍ່ທຸກຄົນເນາະ ອໍເດີນີ້ຕາມຂາຍອີກບາດໜຶ່ງມາ. ສຳລັບຂ້ອຍເນາະທຸກຄົນເນາະ ກຳໄລນ້ອຍບໍ່ສະໃຈ ແຕ່ວ່າຂ້ອຍມີເປົ້າທີ່ຊັດເຈນເດີທຸກຄົນເດີ. ອຸ້ຍ ອໍເດີນີ້ຄືຂຶ້ນສູງແທ້. ໂອ້ ລືມເບິ່ງ MACD ເນາະ ເບິ່ງແຕ່ເນັດວອລຸ່ມ. ຂ້ອຍມີເປົ້າທີ່ຊັດເຈນເນາະ ສູງສຸດກຳໄລເນາະ ຕໍ່ຮອບນີ້ປະມານ 20% ເດີທຸກຄົນເດີເນາະ 20% ຂອງຕົ້ນທຶນເນາະ 20 ປາຍນີ້ ຂ້ອຍຈະພັກແທ້ລະບາດນະເນາະ ເພາະບໍ່ໄດ້ເອົາແບບ 100 200% ເນາະ ບໍ່ແມ່ນເດ້ທຸກຄົນເນາະ. ອຸ້ຍ ອໍເດີນີ້ ຄິດວ່າຊິລົງມາແດງໄດ້ອີກເນາະ ເບິ່ງຈາກແຮງຊື້ຂຽວໆນ້ອຍໆນີ້ເນາະ ຄິດວ່າຊິສະຫຼັບລົງມາໄດ້. ໂອເຄ ລືມສັງເກດເບິ່ງດີໆເນາະ MACD ກໍປັບໂຕຂຶ້ນໄປທຸກຄົນເນາະ. ແນ່ນອນທຸກຄົນເນາະ ຄວາມໂລບ ໂລບຫຼາຍນີ້ອັນຕະລາຍເນາະ ເຮົາຕ້ອງໂລບໃຫ້ມັນພໍດີເນາະ. ຖ້າงั้ນກໍປັບເງິນ 10 ໄປ 20 ຄືເກົ່າ. ອໍເດີນີ້ຂຶ້ນມາສູງແທ້. ໂອເຄທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຕາມຂາຍບາດໜຶ່ງເດີ ຕາມຂາຍບາດໜຶ່ງ. ສາມແທ່ງທຽນຂຽວເນາະ ຂ້ອຍຂໍຕາມຂາຍບາດໜຶ່ງເນາະ. ເຖິງແມ່ນວ່າມັນກຳລັງປັບໂຕເປັນເທຣນຂາຂຶ້ນກະຢ່າມັນເນາະ ເຮົາຕ້ອງວັດໃຈເນາະ ເອີ້ນໄດ້ວ່າວັດໃຈເນາະ. ອຸ້ຍ ວັດໃຈກັນແຮງໂພດຕິນີ້ເນາະ. ມາລຸ້ນໄປນຳກັນທຸກຄົນເນາະ ອໍເດີນີ້ນີ້ ຖ້າວ່າມັນຊິຂຶ້ນໄປຍາວໆນີ້ ມັນຕ້ອງລົງມາພັກໂຕກ່ອນເນາະ ມັນຕ້ອງລົງມາພັກໂຕກ່ອນ ຕາມເຕັກນິກເຂົາ ສາມແທ່ງທຽນຂຽວເນາະ. ຈັ່ງໃດກະແດງ ອໍເດີນີ້ ແດງໜ້ອຍກະແດງລູກ ແດງໜ້ອຍກະແດງ ແດງໜ້ອຍກະແດງ ປຶບ ສຸດຍອດທຸກຄົນເນາະ. ເອີຍ ເຫັນບໍ່? ໄປກັນຕໍ່ທຸກຄົນເນາະ ຄວາມໂລບເຮົາມີຂີດຈຳກັດໄດ໋ເນາະ 20% ເທົ່ານັ້ນ. ຢ້ານເຮົາໄມ້ດ້ອຍເດີເນາະ ເຫຼືອເງິນຢູ່ 1 ຫຼຽນນີ້ນະ. ແມ່ນຫວາ? ໂອ້ ເຫຼືອ 1 ຫຼຽນວ່າຊັ້ນ ເຮັດຈັ່ງໃດລະບາດນີ້? ອໍອິນເລີຍແຫຼະ 1 ຫຼຽນເນາະ ຊິໄປສູນຈຸດກໍບໍ່ໄດ້. ມາ ອໍເດີນີ້ໝັ້ນໃຈສຸດ ຕາມຊື້ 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 ອໍເດີນີ້ ຈັ່ງໃດກໍວິນ. ມາລຸ້ນມານຳກັນທຸກຄົນເນາະ ຈັ່ງໃດກໍຂຽວ ອໍເດີນີ້ ຖ້າມັນເປັນແນວໂນ້ມຂາຂຶ້ນເດີທຸກຄົນເດີເນາະ. ຖ້າມັນເປັນແນວໂນ້ມຂາຂຶ້ນແທ້ໆເນາະ ມັນເປັນເທຣນຂາຂຶ້ນແທ້ໆນີ້ ມັນຂຶ້ນມາຂຽວໆໆ ແລ້ວກໍລົງມາພັກໂຕສອງແດງຈັ່ງຊີ້ເນາະ ມີໂອກາດຂຶ້ນໄປຕໍ່ສູງເລີຍເນາະ ມີໂອກາດຂຶ້ນໄປຂຽວຕໍ່ອີກໄດ້ເນາະ. ມາ ແຕ່ກໍມາລຸ້ນມານຳກັນເນາະ ມັນບໍ່ມີຄຳວ່າ 100%. ຈັ່ງໃດລູກ ມັນຄືນິ່ງແທ້ ຈັ່ງໃດ? ເຫັນຕົວປິດປາຍໄສ້ບໍ່? ໂອ້ ບໍ່ຂຶ້ນເນາະ ເຫັນບໍ່ ເຫັນບໍ່ ເວລາເບິດແລ້ວມັນຈະຂຶ້ນ ເຫັນບໍ່? ໂອ້ຍ ເຍາະແຮງໂພດ. ໂອ້ 1 ຫຼຽນນີ້ບໍ່ແມ່ນຂາດທຶນລະວ່າ 1 ຫຼຽນນີ້. ໂອ້ ງົບນ້ອຍນີ້ຂ້ອຍບໍ່ແນະນຳເດີທຸກຄົນເດີເນາະ ຢ່າງນ້ອຍໃຫ້ມີງົບຈັກ 40 50 ຫຼຽນ ໃຫ້ຄູນເງິນຈັກສາມສີ່ໄມ້ເນາະ ຫ້າໄມ້ກໍຍັງໄຄແດ່ເດ້. ຖ້າງົບນ້ອຍແທ້ໆເນາະ 5 ຫຼຽນລົງມານີ້ຂ້ອຍບໍ່ແນະນຳເດີ. ມາ ຄູນເງິນ ອໍເດີນີ້ຕາມຊື້ອີກກ່ອນເດີ. ເບິ່ງຈາກເນັດວອລຸ່ມເນາະ ເນັດວອລຸ່ມຊີ້ລົງເນາະ ເນັດວອລຸ່ມຊີ້ລົງເນາະ ແລ້ວກໍແຮງຂາຍມາແຮງຈັ່ງຊີ້ນີ້ ມີໂອກາດຂຶ້ນໄປຕໍ່ໄດ້ເດ້. ອຸ້ຍ ໂອ້ ລົງມາທະລຸເລີຍ. ອໍ ທຸກຄົນ ໂອ້ ຄິດວ່າຊິສະຫຼັບຂຶ້ນໄປຂຽວເນາະ ພັກໂຕ ໄດ້ນະ ໄດ້ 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 ລົງມາແຮງ ຕ້ອງຂຶ້ນແຮງໄດ້ ໄດ້ນະທຸກຄົນເນາະ. ອໍເດີນີ້ເສຍແມ່ທຸກຄົນ ຈັ່ງໃດກໍຂຽວ ໄດ້ບໍ່ ໄດ້ບໍ່ ອໍເດີນີ້ ໄດ້ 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 ໄດ້. ໂອ້ຍ ກັບລົງມາອີກລະ ຂຶ້ນໄປຕິ ຈວດ. ໂອ້ຍ ທຸກຄົນເນາະ ບໍ່ຂຶ້ນ. ໂອ້ ມັນຂຶ້ນໃຫ້ເຮົາດີໃຈຊື່ເນາະ. ໂອ້ຍ ກັບລົງມາຊ້ຳທຸກຄົນເນາະ. ເກັບບໍ່ເປັນຫຍັງ ມາ ບໍລິຫານທຶນໄປ. ມີແຮງຂາຍມາຫຼາຍຈັ່ງຊີ້ ເຮົາໄປສວນມັນເນາະ ອັນຕະລາຍເດ້ທຸກຄົນເນາະ. ມາ ດຽວເບິ່ງດີໆເນາະ. ໂອເຄ ຄູນເງິນ 10 ໄປ 20 ໂອ້ ພາດສອງແລ້ວເດີບາດນີ້ເນາະ. ອໍເດີນີ້ຕ້ອງໄປ 40 ເບົາໆເນາະ 10 20 40. ອໍເດີນີ້ຖ້າເປັນແທ່ງທຽນແດງ ເຮົາຕາມຊື້ອີກເດີທຸກຄົນເດີ ຕາມຊື້ອີກກ່ອນເນາະ. ມັນບໍ່ມີທາງດອກທີ່ຈະ ລົງແດງແບບຈວດບາດດຽວເນາະ, ມັນຕ້ອງສະຫຼັບເປັນຂຽວພັກໂຕກ່ອນເນາະ. ເພາະວ່າເບິ່ງຈາກແນວໂນ້ມເນາະ, ເບິ່ງຈາກແນວໂນ້ມຕົວນີ້ທຸກຄົນເນາະ, ມາລຸ້ນມານຳກັນ. ສອງເສັ້ນຕົວນີ້ແຫຼະເນາະ, ມັນຍັງຂະໜານກັນຂຶ້ນໄປເນາະ. ຖ້າເຮົາເບິ່ງນີ້ເຫັນບໍ່? ແທ່ງທຽນນີ້ມັນກະພະຍາຍາມຢູ່ເນາະ, ພະຍາຍາມຢູ່. ຈັ່ງໃດລູກ? ອໍເດີນີ້ບໍ່ພັກໂຕໃຫ້ແດ່ບໍ່ເນາະ? ຈັ່ງໃດ? ຂຽວ ຂຽວ ປຶບ ເອົາແຫຼະທຸກຄົນເນາະ, ມັນຄືບໍ່ເປັນຂຽວລະເນາະບາດນີ້ເນາະ. ໂອ້ຍ ທຸກຄົນເນາະ, MACD ນີ້ຕັດລົງເນາະ, MACD ນີ້ຕັດລົງເນາະ, ແຕ່ວ່າເຮົານີ້ພະຍາຍາມຕາມເສັ້ນຕົວນີ້ເນາະ. ໂອ້ ທຸກຄົນເນາະ, ມາ ໄປໃຫ້ສຸດທຸກຄົນເນາະ, ໄປໃຫ້ສຸດເນາະ, ຕາມແຜນ. ອໍເດີນີ້ 40 ຫຼຽນເດີທຸກຄົນເດີ, ຕາມຊື້ອີກບາດໜຶ່ງ, ຕາມຊື້ອີກບາດໜຶ່ງ. ອໍເດີນີ້ຂຶ້ນໄປຂຽວລະ. ມາ ອໍເດີນີ້ມີໂອກາດຂຶ້ນໄປຂຽວຕໍ່. ເສຍດາຍແຕ່ວ່າມັນຂຶ້ນໄປຂຽວກ່ອນແທ່ງນີ້ເນາະ. ຖ້າແທ່ງນີ້ເປັນແດງນີ້ ຂ້ອຍໝັ້ນໃຈສຸດເນາະ, ຈັ່ງໃດກະຂຽວນະ. ອໍເດີຄູນເງິນທຸກຄົນເນາະ, ອໍເດີທີສີ່ເນາະ. ທີ່ຈິງເຮົາກະເດີນເງິນຕາມແຜນນັ້ນແຫຼະ, ເດີນເງິນຕາມລະບຽບເນາະ. ເດີນເງິນຕາມແຜນຕາມລະບຽບທີ່ເຮົາວາງໄວ້, ໄປ 10 ໄປ 20 40 80. ອໍເດີນີ້ຈັ່ງໃດກະຂຽວລູກ. ນີ້ເຫັນບໍ່ ຫຼາຍມາດູເນາະ. ນີ້ແຫຼະຄືຂໍ້ໄດ້ປຽບເນາະ, ຖ້າເຮົາມີງົບເນາະ ຄູນໄດ້ຈັກສີ່ໄມ້ຫ້າໄມ້ນີ້ ເຮົາເທຣດໄປເນາະ, ເຫັນບໍ່? ພາດສອງສາມໄມ້ເຮົາກະຍັງມີກຳໄລໄດ໋ເນາະ, ກະເຜື່ອໄວ້ຫັ້ນນະ. ຖ້າສົມມຸດວ່າເຮົາມີງົບນ້ອຍແທ້ໆນີ້ ຕ້ອງເທຣດໃຫ້ມີອັດຕາການຊະນະສູງເດີທຸກຄົນເນາະ, ຕ້ອງເທຣດໃຫ້ວິນ, ເທຣດໃຫ້ແບບຊະນະລົວໆເນາະ ຈັ່ງໄດ້ກຳໄລ. ມາ ອໍເດີນີ້ທຸກຄົນ ຕາມຊື້ອີກ ມາ ຕາມຊື້ອີກ. ຖ້າວ່າເຮົາວິນອີກໄມ້ໜຶ່ງເນາະ ເຮົາຈະໄດ້ກຳໄລຕາມເປົ້າເນາະ 20 ເປີເຊັນເນາະ. ກະບໍ່ຢາກໂລບຫຼາຍປານໃດນະເນາະ. ອີກຢ່າງກະຄືເວົ້າທຸກຄົນເນາະ, ອີກຢ່າງກະຄືເວົ້າ ຄືຂ້ອຍເອງເນາະ ໄດ້ເຮັດຄລິບເນາະ ໄດ້ແຊ ໄດ້ສອນທຸກຄົນວ່າ ຢ່າໂລບເນາະ, ໄດ້ກຳໄລລະໃຫ້ຢຸດ, ຕາມເປົ້າລະໃຫ້ຢຸດເນາະ, ຕາມເປົ້າລະໃຫ້ພັກໃຫ້ຖອນ. ແຕ່ບັດຕົນເອງເນາະ ຮອດເປົ້າລະບໍ່ພັກບໍ່ຢຸດນີ້ບໍ່ໄດ້ເດ້ເນາະ. ໂອ້ ບໍ່ໃຫ້ພັກຕົວະນີ້. ໂອ້ຍ ລົງມາແດງເສີຍ. ໂອ້ ທຸກຄົນເນາະ ລົງມາແດງເສີຍເນາະ. ເອົາ ອາໄສຄູນເງິນອີກໄມ້ໜຶ່ງຊະເນາະ. ກະມື້ນີ້ຂ້ອຍເອງກະມີກຳໄລມາຫຼາຍແລ້ວທຸກຄົນເນາະ, ມີກຳໄລມາຫຼາຍແລ້ວເນາະ. ເນາະ 10 20 ເປີເຊັນຂອງຕົ້ນທຶນນີ້ພໍໃຈແລ້ວເນາະ. ທຸກຢ່າງທຸກຄົນເນາະ ມັນກະ ເຮົາກະຢາກໄດ້ຫຼາຍຫັ້ນແຫຼະເນາະ, ແຕ່ວ່າເຮົາກະຍອມຮັບຄວາມສ່ຽງໄດ້ເທົ່ານີ້ ກະເອົາສ່ຳນີ້ກ່ອນ. ມາທຸກຄົນເນາະ ອໍເດີນີ້ຕາມຊື້ອີກບາດໜຶ່ງ ມາ ຕາມຊື້ເດີ. ເອົ້າ ໂອ້ຍ ຂຶ້ນໄປຂຽວເນາະ. ທີ່ຈິງແລ້ວເນາະ ຖ້າວ່າແທ່ງທຽນມັນລົງມາສາມແດງນີ້ ເຮົາກຽມເລີຍເນາະ. ມັນເລີ່ມປັບໂຕແລ້ວເດີທຸກຄົນເດີເນາະ, ເທຣນເລີ່ມປັບໂຕແລ້ວ. ຖ້າເຮົາເບິ່ງເນາະ ຈາກ MACD ດີໆເນາະ. ໂອ້ຍ ແທ່ງນີ້ຂຶ້ນຂຽວໄດ້ບໍ່? ສອງຂຽວໄດ້ບໍ່? ສອງຂຽວໄດ້ບໍ່? ເນາະ ມາລຸ້ນມານຳກັນເນາະ. ສັງເກດເບິ່ງອິນດິເຄເຕີໂຕນີ້ດີໆທຸກຄົນເນາະ, ຖ້າເສັ້ນມັນເລີ່ມຕັດເນາະ ເລີ່ມໂກ່ງລົງມາແລ້ວ ເຮົາຈະຕາມເນາະ, ແຕ່ວ່າມັນຍັງບໍ່ຕັດເທື່ອເນາະ. ໂອເຄ ວິນທຸກຄົນເນາະ, ວິນເດີ ໄມ້ນີ້ວິນເດີ. ກະຖືວ່າໄດ້ກຳໄລມາ 61 ຫຼຽນທຸກຄົນເນາະ, 61 ຫຼຽນເລີຍ. ຈິງເຮົາກະຕັ້ງເປົ້າໄວ້ປະມານ 60 ຫຼຽນເນາະ. ໂອ້ ແບັດຄອມເກືອບດັບທຸກຄົນເນາະ. ມາ ໂອເຄທຸກຄົນເນາະ, ຖ້າວ່າເຮົາຢາກຕາມຂາຍເດີທຸກຄົນເດີເນາະ, ໃຫ້ທຸກຄົນຈັບຈຸດນີ້ໃຫ້ໄດ້ເນາະ. ຖ້າຢາກຕາມຂາຍຕ້ອງຈັບຈຸດນີ້ໃຫ້ໄດ້ ນີ້ເລີຍເນາະ. ຖ້າອິນດິເຄເຕີໂຕນີ້ຕັດລະ ເລີ່ມຕາມຂາຍເນາະ. ແຕ່ວ່າກະເບິ່ງຈາກແທ່ງທຽນຍາວເກີນໄປກະອັນຕະລາຍເນາະ, ອັນຕະລາຍເນາະ. ເລີ່ມປັບໂຕເນາະ. ໂອເຄ ສະຫຼຸບທຸກຄົນເນາະ, ຮອບນີ້ຂ້ອຍໄດ້ກຳໄລ 61 ຫຼຽນເນາະ ຫຼືວ່າ 20 ປາຍເປີເຊັນຂອງຕົ້ນທຶນເນາະ. ອັນນີ້ຄືເປົ້າໝາຍເຮົາໂລບມາແລ້ວເນາະ, ເຮົາໂລບຈາກ 10 ເປີເຊັນຂຶ້ນມາ 20 ເປີເຊັນເນາະ. ເຮົາໂລບກໍມີຂີດຈຳກັດເດີທຸກຄົນເດີເນາະ. ຢ່າໂລບແບບຢາກໄດ້ແລ້ວຢາກໄດ້ອີກ ໄດ້ແລ້ວໄດ້ອີກ, ຢາກໄດ້ຈົນບໍ່ມີບ່ອນພັກບ່ອນເຊົາເນາະ. ຖ້າວ່າເຮັດແບບນັ້ນນີ້ ໂອ້ ເຈັບທຸກຄົນເນາະ, ຂາຍໄຮ່ຂາຍນາເລີຍ ເຈັບເລີຍເນາະ. ມາ ດຽວຂ້ອຍມາເບິ່ງກ່ອນ ອາຈານແກ້ພອດໃຫ້ແດ່ ຕິດລົບ 3 ຫຼຽນ. ເທຣດນຳອາຈານມ່ວນຫຼາຍ. ໂອເຄ ຂອບໃຈເນາະ. ພອດແຕກແລ້ວອາຈານ. ໂອ້ ບໍ່ວ່າທຸກຄົນ ພອດແຕກລະ ຕາມເປົ້າຊັ້ນເນາະ ປະມານ 63. ໂອເຄ ພອດແຕກນີ້ຈັກຫຼຽນ ພອດແຕກ? ບໍ່ວ່າຕິ 3 ຫຼຽນ. ໂອເຄ ກະແນ່ນອນທຸກຄົນເນາະ ຄືທີ່ຂ້ອຍເວົ້າເນາະ ຂ້ອຍເອງກະບໍ່ໄດ້ເທຣດວິນລົວໆເນາະມື້ນີ້ເນາະ ກາບມັນກະຖືກຊ່ວງທີ່ຈັບຈຸດຍາກແດ່. ຖ້າຊ່ວງທີ່ຂ້ອຍຖະໜັດນີ້ ຊ່ວງນີ້ເນາະ ຖ້າຂ້ອຍເຂົ້າມາເຈີຊ່ວງນີ້ນີ້ ບອກເລີຍເນາະ ບອກເລີຍລະ ອາດຈະໄດ້ຫ້າຫົກໄມ້ຕິດເລີຍເນາະ ຖ້າເຂົ້າມາຊ່ວງນີ້ນີ້. ເຫັນບໍ່ ອໍເດີທີ່ຂ້ອຍອອກສ່ວນຫຼາຍແມ່ນຕາມຊື້ເນາະ ຕາມຊື້ ຕາມຊື້ ຕາມຊື້ເນາະ. ຖ້າເຮົາເບິ່ງແນວໂນ້ມແລ້ວທຸກຄົນເນາະ ຖ້າເຮົາເບິ່ງແນວໂນ້ມແລ້ວ ມັນເປັນແນວຂາຂຶ້ນແຫຼະ ຕາມຊື້ ຕາມຊື້ເນາະ ບໍ່ວິນແລ້ວກະຄູນເງິນ ຊື້ອີກເນາະ. ຖ້າເປັນແນວໂນ້ມຂາລົງ ຂາຍ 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 ຂາຍເນາະ ຈະເປັນແບບນັ້ນເນາະ. ເຮົາສັງເກດເທຣນ ສັງເກດແນວໂນ້ມເນາະ. ຖືກຊ່ວງທີ່ເຮົາບໍ່ຖະໜັດກະ ຢ່າງນ້ອຍກະຄູນເງິນເອົາເນາະ ບໍລິຫານຕົ້ນທຶນເອົາເນາະ. ກຣາຟມັນກະບໍ່ໝາຍຄວາມວ່າ ເຮົາເຂົ້າມາເທຣດແລ້ວຊິຖືກຊ່ວງທີ່ເຮົາຖະໜັດເນາະ ບໍ່ມີເດ້ທຸກຄົນເນາະ. ມັນກະມີຊ່ວງທີ່ເຮົາບໍ່ຖະໜັດແດ່ເນາະ. ກະຖ້າຂ້ອຍເທຣດຄົນດຽວທຸກຄົນເນາະ ບໍ່ໄດ້ເປີດມີດຕິ້ງເທຣດນີ້ ກຣາຟຖືກຊ່ວງນີ້ຂ້ອຍຖະໜັດ ເຂົ້າກັບເທັກນິກຂອງຂ້ອຍ ຂ້ອຍຈັ່ງເທຣດເນາະ. ຖ້າວ່າມັນບໍ່ເປັນຕາເທຣດ ຂ້ອຍກໍບໍ່ເທຣດອີກເນາະ. ເຮົາບໍ່ໄດ້ແບບມີຄວາມໂລບຕະຫຼອດເວລາວ່າ ຈັ່ງໃດກະເທຣດ ຈັ່ງໃດກະເທຣດເນາະ. ຖ້າເທຣດຫຼາຍເກີນໄປນີ້ ມີໂອກາດທຸກຄົນເນາະ ຕິດເທຣດ ຢາກເທຣດຢູ່ຫັ້ນແຫຼະ ນອນແລ້ວກະຍັງຝັນເຫັນຢູ່ ປຶ້ງ ກົດເຂົ້າອໍເດີ ຕື່ນມາລະພອດແຕກອີ່ຫຼີນີ້ ໂອ້ຍ ບໍ່ໄດ້ເດ້. ໂອເຄ ທຸກຄົນເນາະ ມື້ນີ້ກະ ໂອ້ ເວົ້າຫຼາຍເຈັບຄໍທຸກຄົນເນາະ ໃຫ້ຕັ້ງໃຈສຶກສາ. ຈັ່ງໃດ ມີກຳໄລບໍ່? ກະຝາກຕິດຕາມທຸກຄົນເນາະ ທຸກໆຊ່ອງທາງ ທຸກໆຊ່ອງທາງເນາະ ທີ່ເອົາຄລິບລົງໄປເນາະ ເຟສບຸກ ຕິກຕັອກ ຢູທູບ ຫຍັງຕ່າງໆເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ. ຂ້ອຍເອງເນາະ ເອົາຄລິບເນາະ ເອົາວິດີໂອຫຍັງລົງກະເພື່ອແບ່ງປັນຄວາມຮູ້ໃຫ້ກັບຄົນທີ່ສົນໃຈເນາະ ຄົນທີ່ເທຣດຢູ່ເນາະ ຄືທີມງານຢູ່ໃນກຸ່ມໃນທີມກະຕັ້ງໃຈສຶກສາ ມີມີດຕິ້ງກະເຂົ້າຮ່ວມເນາະ ເຂົ້າໄປເບິ່ງກ່ອນກະໄດ້ເນາະ. ທີ່ຈິງຄືເວົ້າທຸກຄົນເນາະ ຢູ່ໃນກຸ່ມຢູ່ໃນທີມບໍ່ມີໃຜບັງຄັບເນາະ ວ່າທຸກຄົນເຂົ້າມາລະ ເຕີມເທຣດ ເຕີມເທຣດ ບໍ່ມີເນາະ. ໃຫ້ສຶກສາໄປເປັນປີ 2 ປີ 3 ປີ ຂຶ້ນຢູ່ກັບທຸກຄົນເນາະ ຊິຕັດສິນໃຈເຂົ້າມາລົງທຶນເນາະ ຈຶ່ງຈະຕັດສິນໃຈເອົາເງິນເຂົ້າມາລົງທຶນທຸກຄົນເນາະ. ນີ້ແຫຼະເນາະ ການສຶກສາຮຽນຮູ້ກ່ອນທີ່ເຮົາຈະໄປລົງທຶນເປັນສິ່ງທີ່ດີທຸກຄົນເນາະ. ໂອເຄ ເອົາ ເວລາພໍດີເລີຍທຸກຄົນເນາະ ເຫຼືອ 5 ນາທີເນາະ. ເຮົາໃຊ້ເວລາເທຣດບໍ່ເຫິງເນາະ ແປັບດຽວ 10 ປາຍນາທີນີ້ແຫຼະເນາະ ທຸກໆອໍເດີທີ່ເຮົາອອກໄປເນາະ ປະມານນັ້ນ ວິນແດ່ ພາດແດ່ ມີກຳໄລແລ້ວກໍພັກທຸກຄົນເນາະ ມີກຳໄລກໍຖອນນຳ. ໂອເຄ ເອົາ ບາຍບາຍທຸກຄົນເນາະ ເຈີກັນໃໝ່ເປັນມື້ອື່ນເນາະ ມື້ອື່ນກໍອາດຈະໂມງເກົ່ານີ້ແຫຼະ 9 ໂມງເຄິ່ງເນາະ. ໝານໆເດີທຸກຄົນເດີ. ໂອເຄ ທຸກໆການລົງທຶນມີຄວາມສ່ຽງເນາະ ສຶກສາໃຫ້ມັນດີໆ. ບາຍບາຍ ບາຍບາຍ.